ອນນີ້ຂ້ອຍຢູ່ 99 ດາວແລ້ວ ໂດຍຫຼິ້ນໄປທັງໝົດ 334 ຕາ ແລະ ເຫຼືອພຽງ 8 ຊົ່ວໂມງກໍຈະຣີແລັງແລ້ວ. ແລະ ຕານີ້ດາວທີ 100 ຈະມາບໍ່? ໄປລຸ້ນນຳກັນ. ຕານີ້ຂ້ອຍຈະມາເປັນຄິມมี่. ບອກເລີຍວ່າຄິມมี่ນີ້ເປັນຕົວທີ່ໜ້າລຳຄານໂຄດໆ. ຖ້າປ່ອຍໃຫ້ມັນໄດ້ຢືນຍິງຟຣີນີ້ ບອກເລີຍວ່າແຕກ. ແຕ່ເຖິງວ່າມັນຈະໜ້າລຳຄານຫຼາຍສ່ຳໃດ ມັນກໍຍັງມີໂຕໜ້າລຳຄານກວ່າ ເຊັ່ນສອງບັກນີ້ ໂລລິຕ້າ ປາເຊຍ. ກໍວ່າຢູ່ກົດແລັງມານີ້ບໍ່ເຫັນໂລລິຕ້າຈັກຕາ. ອໍ ມຶງຈະມາແກ້ທາງກູ. ແລະ ອີກໂຕໜຶ່ງທີ່ຂ້ອຍຫາກໍເຫັນອິດທິລິດຂອງມັນ ປາເຊຍ. ຫາກໍຮູ້ວ່າໂຕມັນໜ້າລຳຄານໂຄດໆເລີຍ ອີເຫ້ຍ. ຍິງໝົດມືແມ່ງບໍ່ແຕກ ໜຳບໍ່ຊ້ຳ ມັນສະທ້ອນໃສ່ກູຄືນອີກ. ຄັນໃຫ້ຈັດເທຍລິດຮີໂຣຕອນນີ້ ມຶງເອົາໄປເລີຍ SS ຢືນໄດ້ໝົດມືແມ່ງ. ກູຍິງແທ້ຍິງວ່າ ແມ່ງຍ່າງໜ້າຕາເສີຍ. ມຶງເຮັດແນວໃດວະ? ມຶງເອົາຫຍັງເຮັດໃຈວະ? ກູຢາກຮູ້. ແລ້ວຕັດມາຈັງຫວະນີ້ ໄອ້ສັດເອີຍ ແມ່ງກູຍິງແທ້ຍິງວ່າ ແມ່ງຍ່າງໜ້າຕາເສີຍ. ເອົາຊະຢາກຮູ້ເລີຍວ່າໂລ່ທີ່ຢູ່ແຂນນັ້ນເຮັດມາຈາກຫຍັງ ອີເຫ້ຍເອີຍ ແມ່ງຢ່າງອຶດ. ແຕ່ເຖິງວ່າທີມຂ້ອຍຈະບໍ່ຢູ່ໃຫ້ສູ້ມັນໄດ້ ນັ້ນກໍບໍ່ໄດ້ແປວ່າທີມຂ້ອຍຈະແພ້. ພວກຂ້ອຍໄດ້ໄລ່ຕາມເກັບຄົນທີ່ເປັນກຳລັງຫຼັກຂອງມັນໄປເທື່ອລະໂຕ. ແລະ ເຖິງວ່າມັນຈະອຶດສ່ຳໃດ ການທີ່ມັນຈະຫຼິ້ນຄົນດຽວກໍບໍ່ແມ່ນເລື່ອງງ່າຍ ນອກຈາກວ່າເຈົ້າຈະເປັນຊູເປີແມນ. ແລະ ຄົນທີ່ຂ້ອຍຮູ້ສຶກວ່າໂຄດແບກເລີຍ ນັ້ນກໍຄືເຮວເຄີດຂອງທີມຂ້ອຍ ທີ່ຄອຍຕາມເຊັດຂີ້ເຊັດຍ່ຽວໃຫ້ພວກຂ້ອຍຢູ່ສະເໝີ. ແລະ ພວກຂ້ອຍກໍໄດ້ໄລ່ຕາມເກັບສັດຕູໄປເທື່ອລະໂຕ ເພື່ອຕັດກຳລັງຝ່າຍສັດຕູໃຫ້ໄດ້ຫຼາຍທີ່ສຸດ. ແລ້ວຕັດໄປໃນຊ່ວງທ້າຍເກມ ເກມມັນກໍໄດ້ລາກຍາວມາ 3 ນາທີກວ່າ. ທີມຂ້ອຍທີ່ໄດ້ປຽບໃນພື້ນທີ່ ຂ້ອຍເລີຍຕັດສິນໃຈດຶງລອດອອກມາ ເພື່ອລໍ້ຝ່າຍສັດຕູອອກມາຈາກປ້ອມ ແລະ ມັນກໍໄດ້ຜົນ. ແລະ ຄົນທີ່ອອກມານັ້ນເປັນປາເຊຍ. ແລະ ສຸດທ້າຍພວກຂ້ອຍກໍໄດ້ລຸມສະກຳປາເຊຍໄປແບບ 4 ຕໍ່ 1. ແມ່ນແລ້ວ 4 ຕໍ່ 1 ລວມເຖິງລອດນຳ. ແລະ ພວກຂ້ອຍກໍພາກັນມາຈົບບ້ານ. ເຢ້ ສຸດທ້າຍຂ້ອຍກໍເຮັດໄດ້ 100 ດາວ ແລະ ນີ້ເປັນຄັ້ງແລກຂອງຂ້ອຍເລີຍ. ໂອ້ໂຫ ຢ່າງສວຍ. ໂດຍຂ້ອຍຫຼິ້ນໄປທັງໝົດ 335 ແມັດ ແລະ ຍັງເວລາ 8 ຊົ່ວໂມງເທົ່ານັ້ນທີ່ຈະຣີແລັງ. ແລ້ວເຈີກັນທຸກຄົນຊີຊັນໜ້າ.